ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບກັບຊ່ອງນ້ອງປາເນາະ. ມື້ນີ້ກໍມາເຮືອນອ້າຍສຸກເດ້ພີ່ນ້ອງ, ມາເຮືອນຄົວໄດ້ເດ້. ສະບາຍດີເດີພີ່ນ້ອງ. ມາບຸກຄົວ ຊິຕຳສົ້ມອີກແລ້ວເນາະ, ຕຳເຂົ້າປຸ້ນພີ່ນ້ອງເອີຍ ເຫັນເດ້ເນາະ. ເຂົ້າປຸ້ນ ມັນບໍ່ມີແນວເຮັດ ກໍຄືຊິໄດ້ເຮັດຕຳສົ້ມ. ພາກັນຕຳເຂົ້າປຸ້ນກິນຄືເກົ່າພີ່ນ້ອງ. ມາຫຼິ້ນນຳກັນ ກໍບໍ່ມີຫຍັງເຮັດ ກໍຕ້ອງຊຸມແຊວ ຊຸມແຊວກິນຕຳເຂົ້າປຸ້ນ. ດຽວເຮົາຕຳອັນນັ້ນເຂົ້າປຸ້ນແລ້ວ ເຮົາຊິອັນນັ້ນພີ່ນ້ອງ ພາກັນໄປໂຫວດອັນນັ້ນໃຫ້ເອື້ອຍອາລິຕະເນາະ, ໂຫວດຄະແນນ. ມື້ສຸດທ້າຍເນາະ. ເອີ ມື້ສຸດທ້າຍແລ້ວ ກໍສົ່ງກຳລັງໃຈໃຫ້ເອື້ອຍອາລິຕະເນາະພີ່ນ້ອງ. ຫຼືວ່າພາກັນກິນສົ້ມແລ້ວ ຈັ່ງຊິພາກັນໂຫວດ. ເອົາແລ້ວເນາະ ບັກພິກແຫ້ງ ບັກພິກແຫ້ງພີ່ນ້ອງເອີຍ. ພິກອັນນັ້ນຢູ່ເຮືອນມີຢູ່ດອກ ຄັນມາເອົາ ພິກແດງ. ແດດກໍ ເຕັມທົ່ງນາພີ່ນ້ອງ. ແດດກໍເລີ່ມອອກແລ້ວເດ້ພີ່ນ້ອງນີ້ເນາະ. ຝົນບໍ່ຕົກເດີພີ່ນ້ອງມື້ນີ້ນະ, ແຕ່ວ່ານ້ຳຫັ້ນທັນໄດ້ບົກເດີຄ່ະພີ່ນ້ອງ. ເອີ ນ້ຳແກງຫັ້ນທັນໄດ້ບົກເນາະ ແບບບົກນິດໜຶ່ງຫັ້ນນະພີ່ນ້ອງ. ແຕ່ວ່ານີ້ກໍບໍ່ໄດ້ຕົກເດ້ນີ້ ບັນຍາກາດກໍດີເນາະ, ແດດເລີ່ມອອກພີ່ນ້ອງ. ດຽວກໍພາກັນຕຳເຂົ້າປຸ້ນກິນເນາະ. ເອົາຜັກອັນນັ້ນເນາະ ຜັກຊີເນາະ ເອີ ຫອມເປ. ດຽວຂ້ອຍຊິໄປເກັບກ່ອນ ມັນຈະຫອມ. ເອົາພີ່ນ້ອງ ຂ້ອຍຊິພາໄປເບິ່ງນ້ຳອັນນີ້ເນາະ ນ້ຳ ອຸ້ຍ ມັນກໍຖ້ວມຜັກເບິດຕິນີ້. ອຸ້ຍ ນີ້ເດ້ພີ່ນ້ອງ ນ້ຳຢູ່ນີ້ເນາະ ຢູ່ແຈຫົວ. ອຸ້ຍ ນ້ຳຖ້ວມຜັກເດີພີ່ນ້ອງເອີຍ. ນີ້ເດ້ພີ່ນ້ອງ ນ້ຳມັນຂຶ້ນຢູ່ນີ້ເນາະ ສາລາກາງນ້ຳກໍນ້ຳຖ້ວມ. ດຽວມາເກັບຜັກອັນນະ ໄປກິນກັບຕຳເນາະ ໄປໃສ່ຕຳ. ໂອ້ ຜັກກະຖືກນ້ຳຖ້ວມພີ່ນ້ອງເອີຍ. ດຽວເດັດເອົາ ແຕ່ວ່າມັນທັນໄດ້ເປັນຫຍັງເນາະ. ນີ້ເດ້ ຜັກຫອມເປ ປ້າ ນ້ຳພຸ້ນ ເຂົາເອົາເຮືອລົງໄດ້ພີ່ນ້ອງພຸ້ນ. ໂອ້ ບັນຍາກາດເນາະ. ໂອ້ ແດດອອກເດີພີ່ນ້ອງເອີຍ ແຕ່ວ່ານ້ຳມັນຍັງຫຼາຍຢູ່ເນາະ. ດຽວເກັບຜັກກ່ອນເນາະ ໄປຫາຕຳເຂົ້າປຸ້ນກິນ. ມາບັດນີ້ພີ່ນ້ອງ ພວມເກັບຜັກແລ້ວເນາະ. ມາທາງນີ້ເອື້ອຍຕີບກໍຊິຕຳແລ້ວ ປຸງຮຽບຮ້ອຍ. ຕຳເຂົ້າປຸ້ນ ອາຫານປະຈຳໝູ່ເຮົານີ້ ອາຫານປະຈຳທີມງານອິນດີກໍຄືຕຳເນາະພີ່ນ້ອງ. ຕຳໝາກຫຸ່ງ ຕຳເຂົ້າປຸ້ນ ຕຳນັ້ນຕຳນີ້ພີ່ນ້ອງ. ມີແຕ່ຕຳເນາະ. ພວກເຮົາເປັນຄົນມັກຕຳພີ່ນ້ອງ. ເບິ່ງ ຕຳຊຸມກັນເນາະ. ມີໝາກກະຖິນເນາະ ປອກແປ້ງ. ເອີ ບໍ່ມີໝາກກະຖິນ. ໂອ້ ພີ່ນ້ອງ ເຕັມຄົກ. ໂອ້ ເຕັມເລີຍເນາະ. ເອີ ບໍ່ໄດ້ຕົ້ມຫອຍສະດີ ໃສ່ ຄັນໃສ່ຫົວຫອຍ ແລ້ວກໍໝາກກະຖິນເນາະ. ໂອ້ ພໍດີເລີຍ ໃສ່ໜໍ່ໄມ້ນຳ ແບບຕຳປ່າຫັ້ນແຊບ. ຕຳຂະໜົມຈີນ. ຍວກ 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 ຍວກ. ຕຳເຂົ້າປຸ້ນນີ້ຕ້ອງລົດຈັດແດ່ເນາະພີ່ນ້ອງ ໃສ່ໝາກພິກໄປຫຼາຍເຕີບນະ. ປ້າ ພີ່ນ້ອງ ເລີ່ມມີສີສັນແລ້ວ. ຄືນ້ຳລາຍ ນ້ຳໝາກນາວ ມັນໝາກນາວສີແດ່ ບໍ່ຄ່ອຍ ຫອມ. ມີແຕ່ໝາກນາວສີເດ້. ຂ້ອຍກໍເອົາເຂົ້າປຸ້ນໃສ່ນ້ຳ ວ່າ ຄືແບບວ່າອັນນີ້ ຕຳແລ້ວກໍຊີມເນາະ. ແບບວ່າມັນຄືແຂນຫັ້ນນະ. ແຂນກໍແຊບ ຖ້າມັນ ແຂນຫຼາຍມັນກໍ ເອົາຊຸບມັນຫາຍໆ ໄປຕອນປຸ້ນບໍ່ມີນ້ຳ. ເປັນຈັ່ງໃດ ຈາງ ເຜັດ. ພິກແຫ້ງເຜັດເນາະ. ໃສ່ລົງໄປໂລດປາແດກ ມັນຈາງບໍ່ແຊບ. ໃສ່ປາແດກຫຼາຍໆ ພີ່ນ້ອງ ເບິດກະປຸກພໍດີ. ພຸ້ນນະ ພີ່ນ້ອງເອີຍ ເປັນຕາແຊບອີ່ຫຼີ. ໂອ້ຍ ນ້ຳລາຍແຕກ. ຈັ່ງຫຍັງຂ້ອຍເຫັນຕຳສົ້ມ ຂ້ອຍນ້ຳລາຍແຕກໂລດ. ໄປ ພໍດີມັນ ເພື່ອເວລາເຮົາເທມັນກໍຊິບໍ່ເຄັມ. ອືດເນາະ. ມັນອືດໄວ ຕຳເຂົ້າປຸ້ນ ແບບເຮົາຕຳຫຼ້າໆ. ຮຽບຮ້ອຍ. ໄປ ພາກັນໄປກິນບັດນີ້. ມາແລ້ວ ດຽວຮຽບຮ້ອຍເນາະ ຕຳເຂົ້າປຸ້ນ ຕຳເຂົ້າປຸ້ນກໍສູ ໝາກເຂືອກໍມີ ຕຳແຕ່ເສັ້ນນີ້ເນາະ. ຕຳ ນີ້ກົກເປັນ ກົກແຄບ ກົກຂາມ ເດີພີ່ນ້ອງ. ມາເດີພີ່ນ້ອງ ກິນຕຳ. ສະບາຍດີເດີ ສະບາຍດີພີ່ນ້ອງ. ມາ ຕຳເຂົ້າປຸ້ນ ໃຫ້ມັນຊ່ວງ ໃຫ້ມັນຊ່ວງໄປເນາະ. ບໍ່ໄດ້ດອກພີມເອີຍ ບໍ່ໄດ້ດອກພີມ ບໍ່ໄດ້. ເອົາໄປຕຳຈານເພື່ອພາຍເນາະ ຄັກແລ້ວເນາະ. ອາຫານດີມາ ມາ ມັນມີໝົດໃດ ມັນເປັນ ເພື່ອບັກໃຕ້ ເພື່ອອີ່ຫຍັງ ທ່ຽວ ວ້າ ດຽວມາ ໂດເພ ໂດເພ ເຂົາກໍມີ ເຂົາແມ່ ນີ້ແມ່ ໂດເພ ນີ້ແມ່ ດຽວມັນກິນ ບໍ່ ກິນ ມັນຊິດົມ ມັນຊິດົມ ດົມ ເຫັນຢູ່ບໍ່? ກິນແບບ ເຫັນຢູ່ ບໍ່ມັກຂອງເດັດ. ພີ່ນ້ອງ ຕອນນີ້ກໍກິນຕຳສົມແລ້ວເນາະພີ່ນ້ອງ. ຫຼັງຈາກກິນຕຳສົມແລ້ວ ເຮົາກໍຈະມາໂຫວດຄະແນນໃຫ້ ມາໂຫວດຄະແນນໃຫ້ອາລິຕາ ອາລິຕາ ມື້ສຸດທ້າຍພີ່ນ້ອງ. ອັນນີ້ມື້ສຸດທ້າຍເນາະ ນ້ອງປາກກໍເລີຍວ່າ ມາໂຫວດເປັນກຳລັງໃຈໃຫ້ເອື້ອຍອາລິຕາເນາະພີ່ນ້ອງ. ຊ່ອຍກັນເນາະ ໄລ່ມຸງເນາະ ມື້ສຸດທ້າຍແລ້ວ ມື້ແລງເນາະ. ຊ່ອຍກັນຄົນລະໄມ້ລະມືເດ້ພີ່ນ້ອງ. ເພິ່ນປະກວດເມື່ອຄືນນີ້ງາມໆ ງາມດີເນາະ. ມີແຕ່ເອື້ອຍນ້ອຍເອື້ອຍລັດເນາະ ໄປເຊຍໄປຊົມ ເຮົາຫັ້ນບໍ່ ບໍ່ແມ່ນ ບໍ່ໄດ້ເຊຍ ເຮົາຫັ້ນບໍ່ທັນໄດ້ໄປນະພີ່ນ້ອງ. ດຽວເຮົາຊິເຂົ້າມາເບິ່ງຢູ່ໃນ ເປັນຄົນງາມໆ ໃນ ເຟສ ນີ້ ສວຍມາກ. ງາມເປັນງາມພີ່ນ້ອງ ອາລິຕາ. ດຽວນ້ອງປາຊິໂຫວດກັບສາວຕີບເນາະພີ່ນ້ອງ. ໂຫວດມື້ສຸດທ້າຍເນາະພີ່ນ້ອງ. ສົ່ງກຳລັງໃຈໃຫ້ອາລິຕາໄປຮອດມົງເນາະ ຄວ້າມົງໃຫ້ໄດ້ນະ. ຂອງໃຜອັນດັບໜຶ່ງ? ນັ້ນແຫຼະ ອາລິຕາໄດ້ຄະແນນອັນດັບໜຶ່ງ ເນາະ. ດຽວເຂົ້າມາເບິ່ງກັນເດີໃນນີ້. ອາລິຕາ ເຮົາຕ້ອງເຂົ້າໃສ່ວະ ບໍ່ເຫັນ 20,000 ກວ່າຢູ່ເນາະຄະແນນ. ໂອ້ ເພຈເຂົາແຊร์ຫຼາຍໆເນາະ ຢູ່ລຸ່ມ ຢູ່ໃນເພຈອັນນັ້ນຫັ້ນນະ. ຕົວນີ້ມັນບໍ່ເຫັນ ມັນມີດິງເດ້ ເຈົ້າກໍຕ້ອງອັນນີ້. ມັນມີທຸກອັນບໍ່ດິງ? ໂອ້ ມີທຸກອັນ. ເຂົາໄປດິງ ເຂົາແຮ່ງຢາກໃຫ້ເຮົາໂຫວດ ຝາກອັນດິງໄວ້ເດ້ PJ04 ເນາະ. ເພິ່ນຄະແນນໄດ້ເທົ່າໃດ? ມາເປັນກຳລັງໃຈໃຫ້ອາລິຕາເນາະພີ່ນ້ອງ ນາງພອນປະນິດາ ເມືອງຫານເນາະ ຕົວແທນນຳສະເໜີເມືອງອາດສະພັງທອງ. ເຂົາເບິ່ງລາວໃນສະຕໍຣີເອື້ອຍນ້ອຍເນາະ ຄືເນາະ ໃນຊ່ອງເອື້ອຍນ້ອຍ ເປັນຈັ່ງຊີ້ ເປັນ 552990 ທີ່ລາວລົງຮູ້ສຶກວ່າງາມແຮງເນາະ ຊຸດ ເຫັນບໍ່ ຊຸດຂຽວຫັ້ນ ງາມເປັນງາມເນາະ ສົ່ງໄປສົ່ງ ມາເປັນກຳລັງໃຈໃຫ້ເອື້ອຍລາວເນາະພີ່ນ້ອງ. ອັນນັ້ນໃຫ້ຄວ້າມົງໃຫ້ ໄດ້ ຄະແນນຕອນນີ້ ໂອ້ 23,000 23,000 ແລ້ວພີ່ນ້ອງ 192. ດຽວເຮົາຊິກົດໂຫວດຄະແນນເນາະ ມີຫຼາຍຄະແນນພີ່ນ້ອງ ມີຄະແນນຫັ້ນແຕ່ໜຶ່ງເນາະ ກົດໂຫວດຢູ່ວະນີ້ 10 ກັບ 25 ກັບ 50 ກັບ 100 ກັບແສນ. ເຮົາຊິໂຫວດໂຕ 99,000 ເນາະພີ່ນ້ອງ ຄະແນນ 100 ເນາະ. ກ້ອງບໍ່ຢາກຄືນ ກົດໂຫວດໄດ້ບໍ່? ຈ່າຍຜ່ານບັນຊີ ກ້ອງມັນໜຽວ ກ້ອງມັນໜຽວນະ. ມັນບໍ່ຢາກຊື້ ຢ່າວ່າແມ່ງກ້ອງທີລະຫຼາກ ມັນຊິໄປໂອຍສຽງເຂົາໄດ້. ອັນນີ້ດ້ວຍນະ ເຂົ້າໂທລະສັບ ຄືບໍ່ໄດ້ອ່ານວ່າ ກິນ ບໍ່ມີຢູ່ ແລ້ວກໍຢູ່ ແລ້ວມັນກໍເຫັນຮູບເຫັນຮອຍ ບໍ່ໄດ້ແນວນີ້. ຍັງຕັດເອົາ ໄປຟັງເສຍງລົງໃນຫັ້ນ ດຽວກູຖ່າຍຄລິບຢູ່ຫັ້ນ. ຂໍອະໄພ ຄືເປັນຈັ່ງຊີ້ QR ນີ້ໝົດອາຍຸສະລາເດ ໂອ້ ມັນໃຫ້ເອົາໃໝ່ ມັນຈະ QR ໃໝ່ ລອງເອົາຕົວໃໝ່ ເອົາໄປໃໝ່ ແກັບໃໝ່. ສາຍຜ່ານ ຕັດອອກເລີຍລະ ນີ້ເດ້ 99 ຕາຍ ແລ້ວ ຂອງນ້ອງປາ 100,000 ຊະເນາະ 99 ແລ້ວກໍສາວຕີກໍຊິໂບດອີກ ປາກໍສາວຕີໂບດເນາະພີ່ນ້ອງ ໂບດໃຫ້ອາລິຕາພີ່ນ້ອງ ສຸດທ້າຍລະ ທຳອິດຄິດວ່າຊິຖ້າໂບດຕອນເດິກໆພຸ້ນແຫຼະ ຕອນໃກ້ຊິປິດໂບດ ເລີຍວ່າໂບດຊະ. ບ່າວສຸກບໍ່ໂບດບໍ່? ບ່າວສຸກ ໂບດມື້ແລງຈັ່ງໂບດຊະ. ແໝ ມາໂບດຕອນນີ້ ໄອ້ສຸກຊິຖ້າໂບດຕອນໝໍຊິ ອັນນັ້ນ ໝໍຊິປິດໂບດ. ເອີ. ເຮັດຜິດບໍ່ວະ? ຄະແນນເຂົາຫ່າງຫຼາຍບໍ່? ເອົາ ບ່າວສຸກໄປເອົາອອກ ບໍ່ຕິ ຮະ? ຄະແນນເຂົາຫ່າງຫຼາຍ ບໍ່. ບໍ່ທັນໄດ້ເບິ່ງ ດຽວເຂົາ ເຮົາກໍເຮັດບໍ່ເກັ່ງພີ່ນ້ອງ ເຮົາກໍຍັງງົງຢູ່. ຕື່ນເຕັ້ນແທນເອື້ອຍອາລິຕາເດ້ພີ່ນ້ອງ. ໂອ້ ແບບວ່າ ອັນນີ້ແບບ ສາວຕີບກັບນ້ອງປາໂບດໃຫ້ແລ້ວເດີ ອາລິຕາ ຈັ່ງໃດກໍຂໍໃຫ້ມົ້ງເນາະ ຂໍໃຫ້ມົ້ງພີ່ນ້ອງ ຂໍໃຫ້ອາລິຕາປັງໆເນາະ ມື້ແລງເນາະ. ສອງຄົນເຮົາ ດຽວມາເບິ່ງຄະແນນວ່າຂຶ້ນໄດ້ສ່ຳໃດເດີ. ຈັ່ງໃດກໍຂໍໃຫ້ອາລິຕາແບບວ່າປັງໆເລີດໆເນາະ ມື້ແລງຂໍໃຫ້ໄດ້ເດີອາລິຕາ. ມາເບິ່ງອັນນີ້ ດຽວມັນອອກ ຂຶ້ນແລ້ວເນາະ ຂໍໂບດໃຫ້ ແລ້ວຕີບກໍຊິໂບດເນາະ ໂບດນຳກັນ. ດຽວມາເບິ່ງຂອງຄົນອື່ນ ຂອງຄົນອື່ນກໍຈະເບິ່ງໄດ້ບໍ່? ເອົາ ໄປເບິ່ງ ຈາກເບິ່ງ ເອີ ຈາກເບິ່ງ ຈາກເບິ່ງເຮົາບໍ່ໄດ້ ໂອ້ ຜູ້ນີ້ເອື້ອຍໜຶ່ງ ເອື້ອຍລາວຊື່ໃດ PJ10 ນາງລັກສະນາ ບຸນທຳ ສູສີກັບ ສູສີກັບເອື້ອຍອາລິຕາເລີຍເນາະ. ແຕ່ວ່າຕອນນີ້ອາລິຕາຂຶ້ນໄປອີກເດືອນສອງເນາະ. ເອີ ເອື້ອຍອາລິຕາຍັງນຳຢູ່ເດີພີ່ນ້ອງ ຕອນນີ້ເນາະ. ຄະແນນອາລິຕານຳເປັນທີໜຶ່ງເນາະ ອັນດັບໜຶ່ງ. ຫວັງວ່າມື້ແລງອາລິຕາຊິໄດ້ດັ່ງບ້ານປອບປູລາ ໂບດມື້ສຸດທ້າຍ ໃຜກໍຟ້າວໂບດ ຟ້າວມາໂບດເນາະ. ເລັ່ງຕອນທ້າຍເນາະ ເພາະວ່າຄະແນນມັນເປັນມື້ສຸດທ້າຍແລ້ວພີ່ນ້ອງ. ດຽວຂ້ອຍຊິລອງເຂົ້າເບິ່ງ 9,000 ມີແຕ່ຄົນງາມໆ ພີ່ນ້ອງເອີຍ ແບບງາມອີ່ຫຼີ. ແຕ່ທຳໄມເຫັນແລ້ວວ່າມື້ຄືນນີ້ອາລິຕາ ງາມໆ ເຫັນອັນນັ້ນເອື້ອຍນ້ອຍລົງສະຕໍຣີເນາະ. ສຸດແກ້ວ ແຕ່ວ່າມື້ແລງເຂົາປະກາດຜົນເນາະ ເຮົາຊິເບິ່ງຜ່ານໄລຟ໌ສົດພີ່ນ້ອງ. ໃສ່ຊຸດລາວຕົວນີ້ ເກົ້າຜົມໃສ່ຊຸດລາວ ເລີຍຕົວນີ້ ງາມເນາະ ງາມ ເລີດແບບນາງເອກເລີຍພີ່ນ້ອງ. ມີຫຼາຍຄົນເຂົາໃສ່ຊຸດລາວ. ຕິດໃຈແບບ ມີແຕ່ຄົນງາມນະ. ເບິ່ງພີ່ນ້ອງ ຄວາມງາມເນາະ ອາລິຕາງາມແຮງ. ປັງມາກ ເອີ ແບບແຕ່ງ ເອື້ອຍນ້ອຍວ່າໄປຢູ່ໜ້າເວທີລາວຍັງຕື່ນເຕັ້ນນຳ. ຂະໜາດເຂົາເບິ່ງຜ່ານສະຕໍຣີກໍຍັງຕື່ນເຕັ້ນນຳນະ. ແຕ່ຄົນງາມໆ ອີ່ຫຼີນະ ເຂົາໃສ່ຊຸດລາວ ນີ້ຜູ້ນີ້ກໍງາມເນາະ. ໃສ່ຊຸດລາວ ຊຸດລາວ ເອົາມາພີ້ ເອົາມາພີ້ ເອົາມາ ໃສ່ຊຸດລາວ ແລ້ວກໍໃສ່ຄຳພີ່ນ້ອງ. ເອົາມາ ເອົາມາ. ທຸກຄົນແບບວ່າໄປຖ່າຍອັນນັ້ນ ເຂົາຄິດວ່າເອື້ອຍອາລິຕາມຸງແນ່ນອນ ເພາະໜຶ່ງເອື້ອຍອາລິຕາເປັນຄົນທີ່ແບບງາມ ຫຸ່ນດີ ແລ້ວກໍແບບກະແສແຮງຫັ້ນນະ. ຖ້າຮ້ານຄຳຢາກໄດ້ຄົນທີ່ມີກະແສ ສາມາດຊ່ອຍຂາຍຂອງໄດ້ນີ້ ກໍຕ້ອງເລືອກເອື້ອຍອາລິຕາເນາະ ເພາະວ່າກະແສກໍດີ ງາມ ຫຸ່ນດີເນາະພີ່ນ້ອງ. ເອົາໄປເປັນພຣີເຊັນເຕີກໍໄດ້ ແລ້ວກໍເອົາແບບວ່າໃຫ້ລາວໂປຣໂມດນັ້ນນີ້ກໍໄດ້ນະພີ່ນ້ອງ. ຂ້ອຍຄິດວ່າອາລິຕາມີໂອກາດມົງເຖິງ 80 ເປີເຊັນເນາະ ແບບອາລິຕາກໍເປັນອິນຟູຢູ່ແລ້ວເດ້ 80 ເປີເຊັນ ອີກ 20 ເປີເຊັນເຜື່ອໃຫ້ຄົນອື່ນເນາະ ຖ້າວ່າມັນເຜື່ອຄົນອື່ນກໍເຮັດດີຄືກັນຫັ້ນນະ. ແຕ່ຂ້ອຍຄິດວ່າອາລິຕາມົງແນ່ນອນ ເຊຍທາງບ້ານເນາະ ເຊຍຢູ່ແລ້ວເນາະ. ມື້ແລງບໍ່? ມື້ແລງ ເພິ່ນວ່າງານ ໄລຟ໌ສົດເນາະ ມື້ແລງ ໜ້າຈະເລີ່ມ 5 6 ໂມງຫັ້ນແຫຼະ. ໂອ້ ເຮົາຕ້ອງໄປເບິ່ງຢູ່ໃນໄລຟ໌ສົດ ຮ້ານຄຳເພິ່ນ. ແບບເຮົາບໍ່ໄດ້ໄປເຊຍພີ່ນ້ອງ ເຮົາກະຊິເຊຍຜ່ານໂທລະສັບເອົາເນາະ ບໍ່ໄດ້ໄປເຊຍຢູ່ໜ້າງານ. ມີແຕ່ທີມງານເອື້ອຍດັດເນາະ ມີແຕ່ພວກເອື້ອຍດັດນ້ອຍໆເນາະໄປ ເຮົາບໍ່ໄດ້ໄປ. ເຮົາກໍເບິ່ງໃນໂທລະສັບເອົາຊະພີ່ນ້ອງ ເຊຍກັນ. ຈັ່ງໃດກໍຕ້ອງມົງເນາະ ເອື້ອຍອາລິຕາຕ້ອງມົງ ຊ່ອຍກັນເນາະ. ມື້ນັ້ນເອື້ອຍວັນໂບດ 100,000 ເຮົາກໍໂບດກັບນ້ອງປາ ໂບດມາອີກບໍ່? ມື້ແລງເອື້ອຍວັນຊິໂຫວດໃໝ່ອີກພີ່ນ້ອງ ເອື້ອຍວັນວ່າຈັ່ງໃດກໍຕ້ອງໄດ້ລາງວັນ ເພາະຜູ້ລາໂຫວດ. ມື້ແລງມານັ່ງເຊຍນຳກັນ ທີມງານນຳພາກັນ ມື້ແລງມານັ່ງເຊຍນຳກັນຕິເນາະ. ເຮົາກໍອັນນັ້ນ ນັ່ງເຊຍ ເຮົາກໍ ໂອ້ ຖ້າມຸງລົງ ເຮົາກໍ ໂອ້ ໄດ້ເທິງລາງວັນປະປູດາໂຫວດ ແລ້ວກໍໄດ້ມຸງນຳ ໂອ້ ຄືຊິປັງແທ້. ກວາດລາງວັນຜູ້ດຽວ ແບບວ່າຄົນເຂົາກໍຊິວ່າ ເອີ ບໍ່ແບ່ງໃຫ້ໝູ່ແດ່ບໍ່ລາງວັນນີ້ວ່າ. ມັນຄືຊິມີຫຼາຍລາງວັນຢູ່ຕິ ແບບວ່າເຂົາໃຫ້ລາງວັນພິເສດຫັ້ນນະ ເຫັນເຂົາປະກວດນາງງາມ ມັນຊິມີລາງວັນພິເສດຫຼາຍ ແບບລາງວັນນັ້ນນີ້ຫັ້ນນະ. ແລ້ວກໍຄົນທີ່ໄດ້ມຸງໃຫຍ່ກໍຄືຊິພິເສດສຸດໆເນາະ. ເປັນກຳລັງໃຈ ແຕ່ວ່າມັນເຫັນຮູບຂ້າງ. ອວຍພອນໃຫ້ເອື້ອຍອາລິຕາ ແບບວ່າ ສູ້ ໆ ສູ້ໆເນາະພີ່ນ້ອງ ແລ້ວກໍເຮັດໃຫ້ໄດ້ເນາະ ຂໍໃຫ້ມຸງລົງແບບລົງຫົວ ໃຫ້ແບບເທິງງາມ ເທິງເກັ່ງ ເທິງມີມຸງເນາະ ນາງງາມເນາະ ໃຫ້ເຕີດໆ ປັງ ໆ. ຂອງຂ້ອຍກໍມີແລ້ວ ຂອງອີອາ ພີ່ຊາຍຊື້ໃຫ້ ເວົ້າໃຫ້ມັນຈົບແມ່ຕິ ມົງກຸດ ມົງກຸດ ເອີ ມົງກຸດ ສວຍມີມຸງເດ້ ເຂົາອັນນັ້ນແຟນພາສາສັບນາງງາມເຂົາເວົ້າ. ອີຕີບກໍມັນກໍໄດ້ມົງກຸດ ແຕ່ວ່າ ກໍໄດ້ ກໍງາມຄືກັນ. 18 ມົງກຸດ ເຂົາກໍມີມຸງຄືກັນ ມຸງ 18 ມຸງເນາະພີ່ນ້ອງ ແຮງຫຼາຍ 18 ມົງກຸດ ນີ້ພີ່ ເອີ້ນມົງກຸດ ພີ່ນ້ອງ ຕື່ນເຕັ້ນເທົ່າໃດ ໃສ່ກັບສະອາດ ເດີນຢູ່ໃນໂຮງແຮມຜູ້ໃດອີອາ ເດີນຢູ່ ມິດແກນກັບມິດຢູນິເວີສຜູ້ໃດ ແຮງບໍ່ທຳມະດາເລີຍຜູ້ດຽວ ມິດແກນຕ່າງຫາກ ເອີ ມິດແກນຕ່າງຫາກ. FC ວ່າຕໍ່ໄປເອົາຊາວປານ້ອຍໄປປະກວດນາງງາມ. ດຽວຂ້ອຍໄປຮຽນພາສາອັງກິດນຳພີ່ນ້ອງ ຂ້ອຍບໍ່ລົງໃນເວທີແບບວ່າອັນນີ້ເດ້ ຂ້ອຍລົງມິດແກນເລີຍໄດ໋. ລົງມິດແກນ ລົງເລີຍ ລົງມິດແກນເລີຍ. ເວົ້າຫຼິ້ນໆ ຫົວໆ ນຳພີ່ນ້ອງ ຄວາມສາມາດບໍ່ເຖິງກໍບໍ່ໄດ້ເປັນໄດ໋ນາງງາມນີ້ຍາກ ມັນຕ້ອງເກັ່ງທຸກດ້ານ ຄົນໜຶ່ງພາສາ ເນາະ ຄວາມງາມຫັ້ນກໍບໍ່ປານໃດ. ແມ່ນ ບາງຄົນເຂົາກໍບໍ່ໄດ້ເຖິງຂັ້ນວ່າງາມໂອເວີຫັ້ນນະ ໜຶ່ງຕ້ອງພາສານີ້ສຳຄັນອີ່ຫຼີ. ແມ່ນ ເວລາຕອບຄຳຖາມຕ້ອງຕອບໃຫ້ມັນລຽນໄວໆ. ພາສາສຳຄັນ ນາງງາມ ແລ້ວກໍມັກ ເປັນຄົນທີ່ມັກ ແລ້ວກໍນາງງາມບາງຄົນເຂົາບໍ່ໄດ້ແບບວ່າງາມແບບງາມກວ່າຄົນອື່ນດອກ ແຕ່ວ່າເຂົາເກັ່ງ ເຂົາພາສາໄດ້ ແລ້ວກໍແບບການຍ່າງການຫຍັງເຂົາໝັ້ນໃຈນະ. ເປັນນາງງາມຕ້ອງໝັ້ນໃຈ ແລ້ວກໍເປັນຄົນມີລະບຽບວິໄນເນາະ ຮັກສາຫຸ່ນ ແລ້ວກໍມີລະບຽບວິໄນອີ່ຫຼີໄດ໋ ແບບຕື່ນກໍຕ້ອງຕື່ນແຕ່ເດິກແລ້ວ ຍາມເຂົ້າກອງຫັ້ນ ບາງຄົນເຂົາບໍ່ໄດ້ນອນເລີຍນະ ແບບນອນນຳເດັກນຳນ້ອຍເຂົາວ່າ ບາງຄົນ ຕື່ນກໍຕື່ນແຕ່ເລີຍເນາະ. ນາງງາມບາງຄົນແຕ່ງໜ້ານຳນອນນຳ ເຂົາແຕ່ງແລ້ວເຂົາກໍຫຼັບນຳ. ຂ້ອຍເຫັນມິດແກນນະ ເຂົາວ່າເວລາເຂົາປະກວດແລ້ວ ອັນນີ້ເຂົາກໍບອກວ່າ ປະກວດແລ້ວເສັດຫຍັງ ເຂົາວ່າຂໍນອນກ່ອນ ເຂົາວ່າແບບບາງທີເຂົາເກັບໂຕເປັນເດືອນເດ້ ເຂົາເກັບໂຕເປັນເດືອນ ເຂົາເຮັດກິດຈະກຳນັ້ນນີ້ ຄັນເວທີໃຫຍ່ໆ ຫັ້ນ ເຂົາຊິເຮັດກິດຈະກຳຫຼາຍແລ້ວມັນເມື່ອຍ ເຂົາບໍ່ໄດ້ນອນຈັ່ງຊີ້ນະ. ກິນເຂົ້າກໍກິນບໍ່ໄດ້ຕາມໃຈ ກິນເຂົ້າຈະນ້ຳໜັກຂຶ້ນກໍບໍ່ໄດ້ອີກ ບັດນີ້ຈະຕ້ອງກິນ ກິນແຕ່ແບບຫຍັງ ອາຫານກິນຂີ້ນັ້ນນະ ແບບພວກ ອາຫານທີ່ມີໂປຣຕີນ. ເອີ ບໍ່ແມ່ນວ່າຊິກິນຄືເຮົາຕຳສົ້ມຕຳຫຍັງ ເຮົາກໍກິນຈັ່ງຊີ້ນະ. ກິນແຕ່ ເຂົາເປັນນາງງາມນີ້ຕ້ອງມີລະບຽບວິໄນສູງເນາະພີ່ນ້ອງ ແລ້ວກໍມີຄວາມພະຍາຍາມເນາະ ແລ້ວກໍບໍ່ທໍ້ບໍ່ຖອຍຈັ່ງຊີ້ນະ. ເປັນງາມຢ່າງດຽວ ເປັນນາງງາມບໍ່ໄດ້ເນາະ ຕ້ອງເກັ່ງນຳ ຕ້ອງເກັ່ງ ຕ້ອງມີຄວາມສາມາດເນາະ. ເລື່ອງປາກເວົ້ານີ້ກໍຕ້ອງໃຫ້ເກັ່ງ ຄືວ່າງາມຈັ່ງໃດ ແບບປາກເວົ້າບໍ່ໄດ້ນີ້ກໍບໍ່ໄດ້ອີກແລ້ວ ແບບຕອບຄຳຖາມບໍ່ໄດ້. ເອີ ໄປຊິເອົາ ຄັນວ່າໄປ ກໍຕ້ອງເອົາຄົນເກັ່ງອີ່ຫຼີເນາະ ແລ້ວກໍສາມາດແບບຂາຍງານໄດ້ ສົມມຸດວ່າແບບໄປເປັນຊິແບບພຣີເຊັນເຕີອີ່ຫຍັງໄດ້ຈັ່ງຊີ້ນະ. ແມ່ນ ແລ້ວຂ້ອຍຄິດວ່າອາລິຕາເລີດຢູ່ໄດ໋ເນາະ ແບບບຸນອີ່ຫຍັງກໍເລີດນະ FC ອາລິຕາ ແລ້ວກໍແບບເປັນຄົນມີກະແສ ເປັນຄົນດັງຢູ່ແລ້ວ ຖ້າເອົາແບບມາເປັນພຣີເຊັນເຕີ ກໍຄືຊິແບບຄັກນະພີ່ນ້ອງ. ຄິດວ່າອາລິຕາມຸງແນ່ນອນເນາະມື້ແລງ ແຕ່ກໍຕ້ອງຖ້າລຸ້ນເນາະວ່າມັນຊິເປັນຈັ່ງໃດ. ມື້ແລງ ຖ້າເບິ່ງມື້ແລງ ທີມງານເຮົາຊິມານັ່ງເຊຍຊົມເນາະພີ່ນ້ອງ. ຖ້າເບິ່ງມື້ແລງພີ່ນ້ອງວ່າອາລິຕາຈະມຸງບໍ່ເນາະ. ດຽວຈັກໜ່ອຍເຮົາຊິພາກັນໄປອັນນັ້ນ ໄປພາຍເຮືອຫຼິ້ນເນາະພີ່ນ້ອງ. ດຽວມື້ແລງກໍ ດອງທະເລດາວ ນ້ຳບໍ່ທັນໄດ້ບົກປານໃດຊ້ຳ ບົກນິດໜຶ່ງບໍ່ນະ. ນ້ຳແກ້ງຄືຈັ່ງບໍ່ລົງ ບໍ່ຄ່ອຍລົງປານໃດ. ເອີ ມັນລົງຊ້າ ນ້ຳແກ້ງ ນ້ຳແກ້ງ ບົກຄືນ້ຳເຊພັດບົກລົງອັນນັ້ນໄວ້ແດ່ ຫຼາຍຢູ່ບໍ່? ບົກໜ້ອຍໜຶ່ງ. ເອີນະ ແຕ່ວ່າອັນນີ້ ແດດເບິດມື້ກັບມື້ຄືນກໍບໍ່ໄດ້ໂຕ ຄືວ່າແລ້ວມັນກໍຄ່ອຍໆລົງທີລະໜ້ອຍເນາະ ຄ່ອຍປ່ອຍເຂື່ອນມາເນາະ.